ຂໍຖາມແດ່ ໃຜຮູ້ວ່າພາຍໃນເດືອນເມສາ ນັບຕັ້ງແຕ່ວັນທີ 1 ເມສາເປັນຕົ້ນໄປຫາ ປີນີ້ຫັ້ນ ເພິ່ນຜ່ອນຜັນຢູ່ບໍ່ ສຳລັບຄົນທີ່ມີບັດແຮງງານ ບັດ MOU ນະ? ເພິ່ນໃຫ້ແບບວ່າເພິ່ນໃຫ້ເຮົາເສຍຄ່າຮັກສາສິດ 1,300 ບໍ່ປີນີ້ ຫຼືວ່າບໍ່ໄດ້ເສຍຫັ້ນນະ? ປົກກະຕິຄືຂ້ອຍເມືອແຕ່ລະປີຫາ ຊິບໍ່ໄດ້ເສຍ 1,300 ເນາະ ແຕ່ວ່າຊິເສຍຄ່າປະມານ 300 ຫຼື 400 ແຫຼະເນາະ ຮັກສາສິດຢູ່ຝັ່ງໄທ. ແຕ່ວ່າປີນີ້ບໍ່ຮູ້ວ່າເພິ່ນໃຫ້ຮັກສາສິດ ໃຫ້ເສຍເງິນພ້ອມບໍ່ ຫຼືວ່າບໍ່ໄດ້ເສຍ ໃຜຮູ້ກໍຄອມເມັນບອກແດ່ເດີ ເພາະວ່າຂ້ອຍກໍຊິເມືອປະມານວັນທີ 10 11 ປະມານນີ້ແຫຼະ ແຕ່ບໍ່ຮູ້ວ່າເພິ່ນໃຫ້ເຮົາເສຍເງິນອີກບໍ່ປີນີ້ເນາະ ເພາະວ່າແຕ່ລະປີຫັ້ນບໍ່ໄດ້ເສຍເນາະ ກໍເສຍຢູ່ ແຕ່ວ່າເສຍສ່ຳພາສະປອດທົ່ວໄປ ແຕ່ວ່າບໍ່ໄດ້ເສຍ 1,300 ຈັ່ງຊີ້ນະ ຮັກສາສິດ. ໃຜຮູ້ກໍຄອມເມັນບອກແດ່ເດີ ໃຜທີ່ວ່າກັບບ້ານໄປແລ້ວກໍມາເມັນບອກແດ່. ກາບສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງທຸກໆຄົນເນາະ ພີ່ນ້ອງເນາະ. ຄລິບນີ້ຈະມາເວົ້າເນາະ ກໍຄືຄອມເມັນຄົນລາວຖາມເນາະ ກໍຄືມີຫຼາຍຊ່ອງທີ່ເຮັດກ່ຽວກັບເອກະສານ ຫຼືວ່າກ່ຽວກັບບັດແຮງງານເນາະ ພີ່ນ້ອງເນາະ. ກໍຄືຈະໄປເບິ່ງຄອມເມັນບໍ່ຫຼາຍເນາະ ຄົນລາວກໍຄືແຕ່ລະປີ ແຕ່ລະປີເພິ່ນຈະປະກາດໃຫ້ຟຣີເນາະ ຜູ້ໃດທີ່ຈະກັບບ້ານໃນຊ່ວງເທດສະການເນາະ ພີ່ນ້ອງເນາະ. ແຕ່ວ່າປີນີ້ງຽບຊອຍມ້ອຍເນາະ ປົກກະຕິນີ້ຈະເຫັນແລ້ວເນາະ ຈະເຫັນຕັ້ງແຕ່ຕົ້ນເດືອນແລ້ວ ຕັ້ງແຕ່ຕົ້ນເດືອນທີ່ຜ່ານມາເນາະ ພີ່ນ້ອງເນາະ. ເດືອນເມສານີ້ກໍຈະເຫັນແລ້ວ ຖ້າຜູ້ໃດທີ່ກັບເດືອນເມສາກໍຈະໄດ້ກັບຟຣີເນາະ ພີ່ນ້ອງເນາະ ຈະບໍ່ໄດ້ເສຍຮັກສາສິດເນາະ ພີ່ນ້ອງ. ແຕ່ຖ້າປົກກະຕິຄົນລາວຫຼາຍໆຄົນ ຖ້າມີໃບອະນຸຍາດເຮັດງານ ຫຼືວ່າບັດເຮັດງານເນາະ ພີ່ນ້ອງເນາະ ຈະຮູ້ວ່າເວລາກັບບ້ານໃນຊ່ວງເທດສະການເນາະ ໃນແຕ່ລະປີ ແຕ່ລະປີຈະຟຣີຮັກສາສິດເນາະ ພີ່ນ້ອງເນາະ. ແຕ່ກໍຢູ່ໃນກຳນົດທີ່ເພິ່ນກຳນົດໄວ້ເນາະ ຕົວຢ່າງ ເມືອອາດຈະບໍ່ໃຫ້ເກີນເດືອນເມສາເນາະ ພີ່ນ້ອງເນາະ. ຜູ້ໃດທີ່ເມືອຫຼິ້ນສົງການກໍສົມມຸດວ່າບໍ່ໃຫ້ເກີນວັນທີ 10 ປາຍເນາະ ພີ່ນ້ອງ 18 19 ອີ່ຫຍັງປະມານນີ້ຫັ້ນນະ ໃຫ້ກັບມາປະມານນີ້. ບາງທີກໍວັນທີ 20 ກວ່າເນາະ ເພິ່ນກໍໃຫ້ກັບມາ ຖ້າຜູ້ໃດທີ່ຮັກສາສິດໃນກອບທີ່ເພິ່ນກຳນົດຫັ້ນນະ. ແຕ່ຖ້າເຮົາຢູ່ເກີນທີ່ເພິ່ນກຳນົດ ເພິ່ນກໍຈະປັບເນາະ. ອັນນີ້ກໍເວົ້າເຖິງຄົນທີ່ມີໃບອະນຸຍາດເຮັດງານເນາະ ພີ່ນ້ອງເນາະ ກໍຈະມາເວົ້າເລີຍເນາະ. ບາດນີ້ຄອມເມັນຄົນລາວເນາະ ພີ່ນ້ອງເນາະ ຖາມມາວ່າ ປີນີ້ຮັກສາສິດບໍ່? ປີນີ້ບໍ່ໄດ້ຮັກສາສິດບໍ່? ຮັກສາສິດຟຣີບໍ່ ຫຼືວ່າເສຍເງິນເນາະ ພີ່ນ້ອງເນາະ. ແຕ່ຖ້າເຮົາເມືອ ຖ້າເພິ່ນບໍ່ອະນຸໂລມ ຫຼືວ່າບໍ່ຜ່ອນຜັນເນາະ ພີ່ນ້ອງເນາະ ເຮົາກໍຈະເສຍຢູ່ທີ່ປະມານ 1,000. ຖ້າຄົນເມືອດ່ານມຸກດາຫານປົກກະຕິຫັ້ນນະ ຈະເສຍ 1,200 ເນາະ ພີ່ນ້ອງເນາະ ຄ່າຮັກສາສິດນະ. ແຕ່ຖ້າບໍ່ຮັກສາສິດກໍມັນຈະສະຫຼະເປັນບັດທ່ອງທ່ຽວທົ່ວໄປ ກໍຈະເສຍ 300 ເນາະ ພີ່ນ້ອງເນາະ ຝັ່ງລາວກໍ 200 ເນາະ. ອັນນີ້ກໍຄື ແຕ່ຖ້າຮັກສາສິດຫັ້ນນະ ຖ້າເພິ່ນຜ່ອນຜັນໃຫ້ກໍຄືຟຣີເນາະ ພີ່ນ້ອງເນາະ ບໍ່ເສຍ ຈະເສຍແຄ່ 300 ຊື່ໆເນາະ ຈະເສຍແຄ່ 300 ແລ້ວກໍໄດ້ໄປ ໄດ້ເມືອບ້ານເຮົາເນາະ ກັບເມືອບ້ານເຮົາກໍເສຍ 200 ເນາະ. ອັນນີ້ເວົ້າສະເພາະທີ່ເຄີຍເຈີມານະ ພີ່ນ້ອງ ເຄີຍເຈີມາເນາະ. ປີນີ້ງຽບກິບເລີຍເນາະ ກໍຄືບໍ່ຮູ້ວ່າເພິ່ນປ່ຽນລັດຖະບານໃໝ່ແລ້ວ ເພິ່ນບໍ່ໄດ້ຜ່ອນຜັນໃຫ້ບໍ່ ຫຼືວ່າຈັ່ງໃດເນາະ. ປີນີ້ກໍຄືຄົນລາວຖາມຫາຫຼາຍເນາະ ກໍຄືເນື່ອງຈາກວ່າມັນງຽບແຮງເນາະ ພີ່ນ້ອງເນາະ ງຽບ ບໍ່ມີເອກະສານຫຍັງຫຼຸດອອກມາເລີຍເນາະ ບໍ່ເຫັນຂ່າວເຫັນຂ່າວຫຍັງເລີຍເນາະ. ຄົນລາວ ໂອ້ໂຫເນາະ ຄົນລາວສ່ວນຫຼາຍນີ້ຈະກັບບ້ານໃນຊ່ວງສົງການນີ້ແຫຼະຫຼາຍທີ່ສຸດເນາະ ພີ່ນ້ອງເນາະ. ປີໃໝ່ນີ້ກໍຍັງໜ້ອຍເນາະ ປີໃໝ່ນີ້ແທບຈະບໍ່ໄດ້ກັບເລີຍແຫຼະ. ແຕ່ສົງການນີ້ຫັ້ນນະ ຄົນລາວຈະມັກກັບບ້ານເນາະ ມັກກັບບ້ານຫຼາຍແຮງ ຫຼາຍທີ່ສຸດເລີຍແຫຼະ ໃນບັນດາເທດສະການຫັ້ນນະ. ຄົນວ່າສົງການນີ້ຄົນລາວກັບຫຼາຍ ໂດຍສະເພາະໄວລຸ້ນເນາະ ໄວລຸ້ນໂສດຫຍັງນະ ເຂົາຈະກັບໄປຫຼິ້ນສົງການທີ່ປະເທດລາວເນາະ ພີ່ນ້ອງເນາະ. ອັນນີ້ກໍເຫັນຈາກປະສົບການແດ່ ແລ້ວກໍຈາກເຫັນໝູ່ຄູ່ແດ່ເນາະ ພີ່ນ້ອງ ທີ່ເຂົາແບບວ່າສົງການແລ້ວເຂົາຈະມັກເມືອບ້ານເນາະ ພີ່ນ້ອງເນາະ ປະມານນີ້ນະ. ກໍເລີຍປີນີ້ໜ້າຈະບໍ່ໄດ້ຟຣີແລ້ວແຫຼະເນາະ ຄິດວ່ານະ. ແຕ່ກໍຖ້າເບິ່ງເນາະ ເພາະວ່າມັນຍັງບໍ່ຮອດ ຍັງບໍ່ໄກເດ້ ອາດຈະຢູ່ລະຫວ່າງວັນທີ 7 ວັນທີ 8 ພຸ້ນກໍໄດ້ເນາະ. ບາງທີເພິ່ນອາດຈະຍັງຊ້າຢູ່ ຍັງວຸ້ນໆຢູ່ເນາະ ອາດຈະຍັງບໍ່ເຫັນເອກະສານອອກມາເນາະ. ແຕ່ຖ້າບໍ່ເຫັນກໍສະແດງວ່າປີນີ້ເພິ່ນບໍ່ຜ່ອນຜັນໃຫ້ເນາະ. ຜູ້ໃດທີ່ເມືອກໍຄືເສຍຮັກສາສິດ ບາງຄົນກໍບອກວ່າ 1,300 ບາງຄົນກໍບອກວ່າ 1,200 ນະ. ແຕ່ຂ້ອຍເມືອແຕ່ລະເທື່ອນີ້ນະ ອັນນີ້ເວົ້າສະເພາະດ່ານມຸກດາຫານກັບສະຫວັນນະເຂດເນາະ ເພາະວ່າເຮົາມີປະສົບການທາງນີ້ ເພາະວ່າເຮົາເມືອບ່ອຍເນາະ ພີ່ນ້ອງເນາະ. 1,200 ເນາະ ພີ່ນ້ອງເນາະ ຄ່າຮັກສາສິດເນາະ 1,200. ແຕ່ວ່າຢູ່ດ່ານອື່ນເຫັນວ່າ 2 ເມັກບໍ ເຫັນບອກວ່າ 1,300 ເນາະ. ອັນນີ້ກໍບໍ່ຮູ້ຄືກັນເນາະ ພີ່ນ້ອງເນາະ. ປະມານນີ້ເທົ່າທີ່ເຄີຍເຈີນະ ພີ່ນ້ອງເນາະ. ຄອມເມັນຄົນລາວ ໂອ້ໂຫ ໄປເລື່ອນເບິ່ງຄອມເມັນນີ້ທຸກຊ່ອງທາງເລີຍເນາະ ພີ່ນ້ອງເນາະ. ບໍ່ວ່າຊ່ອງທາງໃດກໍຢ່າເນາະ ທີ່ເຮັດກ່ຽວກັບໃບອະນຸຍາດເຮັດງານ ຫຼືວ່າກ່ຽວກັບເອກະສານຂອງຄົນຕ່າງດ້າວເນາະ ຫຼືວ່າຄົນຕ່າງດ້າວຂອງຄົນລາວນີ້ແຫຼະເນາະ. ໂອ້ໂຫເນາະ ຄອມເມັນຖະຫຼົ່ມທະລາຍເນາະ. ປີນີ້ເປັນຈັ່ງໃດເນາະ ຜ່ອນຜັນບໍ່ ຫຼືວ່າຈັ່ງໃດເນາະ ປະມານນີ້ເນາະພີ່ນ້ອງ. ຮັກສາສິດຟຣີບໍ່ ຟຣີບໍ່ ເມືອບ້ານປີນີ້ ຫຼາຍແຮງເນາະ. ກໍຍັງບໍ່ມີເອກະສານອອກມາເນາະພີ່ນ້ອງເນາະ ຟຣີຫຼືບໍ່ຟຣີກໍຍັງບໍ່ຮູ້ເລີຍເນາະຕອນນີ້. ອາດຈະບາງຄົນກໍເມືອແລ້ວ ກໍມີຄອມເມັນຢູ່ບອກວ່າບໍ່ໄດ້ເສຍກໍມີເນາະ ແຕ່ບາງຄົນກໍບອກວ່າເສຍ. ມັນແມ່ນຈັ່ງໃດກັນແທ້ເນາະພີ່ນ້ອງເນາະ. ແຕ່ສຳລັບຂ້ອຍແລ້ວເນາະ ຖ້າມັນຍັງບໍ່ມີເອກະສານມາຫັ້ນນະ ຈັ່ງໃດກໍເສຍເນາະພີ່ນ້ອງເນາະ. ຖ້າມີເອກະສານມາກໍຄືຈະບໍ່ເສຍແນ່ນອນເນາະ ຖ້າຢູ່ຝັ່ງໄທນີ້ເຊື່ອໄດ້ເນາະ. ແຕ່ຖ້າເພິ່ນປະກາດອອກມາວ່າ ຄົນທີ່ກັບບ້ານຊ່ວງເທດສະການເນາະ ຈະເດີນທາງຟຣີແບບນີ້ເນາະ ໄມ່ເສຍຄ່າຮັກສາສິດເນາະ ກໍໂອ້ ສຸດຍອດເລີຍແຫຼະເນາະ ກໍຄືບໍ່ເສຍແນ່ນອນເນາະ ຈາກປະສົບການທີ່ເຄີຍເຈີມາ. ແຕ່ຖ້າງຽບຈັ່ງຊີ້ກໍຄືເສຍປົກກະຕິເນາະ ມັນບໍ່ມີເອກະສານອອກມາເດ້ຊະ ບໍ່ມີອອກເອກະສານທາງລາຊະການເພິ່ນແຈ້ງມາວ່າ ຫ້າມເກັບເງິນໂນ່ນນີ້ນັ້ນເນາະ ບໍ່ມີກໍເສຍຄືເກົ່າເນາະພີ່ນ້ອງ. ຖ້າມີກໍຄືບໍ່ໄດ້ເສຍ ອັນນີ້ກໍປະມານນີ້ເນາະພີ່ນ້ອງ. ຄົນລາວເຮົາກໍ ໂອ້ໂຫ ບາງຄົນກໍຕຽມຊິກັບແລ້ວລະ ເລີ່ມແລ້ວລະ ເພາະວ່າເດືອນເມສາແລ້ວ ບາງຄົນກໍວັນທີ 10 ເນາະ ບາງຄົນກໍວັນທີ 5 ບາງຄົນກໍວັນທີ 1 ນີ້ເນາະ. ຢູ່ໃນໂຮງງານນີ້ກໍຊິມີຄົນໜຶ່ງທີ່ຈະກັບໃນເດືອນເມສານີ້ນະ ໜ້າຈະເປັນກັບມື້ອື່ນບໍ ໜ້າຈະແມ່ນມື້ອື່ນເນາະ ຊິກັບຄົນໜຶ່ງເນາະພີ່ນ້ອງເນາະ ປະມານນີ້ ຢູ່ໃນໂຮງງານນີ້. ປີນີ້ກໍກັບບໍ່ຫຼາຍເນາະ ກັບແຄ່ຄົນດຽວ ກໍຄືປີກາຍນີ້ເນາະ ກັບຫຼາຍແຮງ ເຫຼືອບໍ່ກີ່ຄົນ ເຫຼືອສອງຄົນຢູ່ໂຮງງານເນາະ. ໂອ້ໂຫ ແຕ່ປີນີ້ເຫຼືອຫຼາຍຢູ່ ເພາະວ່າກັບແຄ່ຄົນດຽວເນາະພີ່ນ້ອງ ກັບແຄ່ຄົນດຽວໂຮງງານຂ້ອຍເນາະ. ປະມານນີ້ເນາະພີ່ນ້ອງເນາະ ຄົນລາວເຮົາກໍເດີນທາງເນາະ ກັບຜູ້ໃດທີ່ເດີນທາງເດີນຫຍັງກໍຂໍໃຫ້ເດີນທາງປອດໄພເນາະພີ່ນ້ອງ. ຄົນລາວກັບຫຼິ້ນສົງການຫຼາຍເນາະປີນີ້ ກໍບໍ່ຮູ້ວ່າຊິຫຼາຍສ່ຳໃດ ແຕ່ກໍໜ້າຈະຫຼາຍເນາະ. ແຕ່ກໍຄ່າຕົວລົດກໍຫຍັງກໍບໍ່ຮູ້ເນາະ ເຂົ້າຂອງແພງ ກໍໜ້າຈະເມືອ ແລ້ວກໍໜ້າຈະຢູ່ບໍ່ດົນດອກເນາະ. ຄົນລາວທີ່ເມືອຢູ່ປະເທດລາວນະ ເຈີນ້ຳມັນແພງເຂົ້າໄປນີ້ ໜ້າຈະພ້າວກັບມາປະເທດໄທຄືເກົ່າແຫຼະເນາະ. ເບິ່ງຊົງລະ ກໍຄືຄ່າຂອງຫຍັງໜ້າຈະແພງເນາະພີ່ນ້ອງ ເຂົ້າຂອງຫຍັງໜ້າຈະແພງ. ນ້ຳມັນນີ້ບໍ່ຕ້ອງຫ່ວງຢູ່ແລ້ວເນາະ ລິດໜຶ່ງ 40 ປາຍພັນເນາະ ເກືອບ ອັນນັ້ນເກືອບ 70 ບາດເນາະ. ນ້ຳມັນອີ່ຫຍັງກາຊວນຫັ້ນນະ ບໍ່ຮູ້ວ່າຢູ່ໄທເຂົາເອີ້ນຫຍັງ ນ້ຳມັນລົດ ລົດກະບະຫັ້ນນະພີ່ນ້ອງ ເບັນຊິນບໍ່ ຫຼືວ່າແນວໃດ ບໍ່ແມ່ນ 95 ເດ້ພີ່ນ້ອງ. ຖ້າ 95 ນີ້ກໍອາດຈະຖືກກວ່ານິດໆໜ້ອຍໆເນາະ ຢູ່ລະຫວ່າງອັນນັ້ນຈະ 70 ບາດ ແຕ່ອັນນີ້ຢູ່ທີ່ 60 ບາດເນາະພີ່ນ້ອງ. ເມືອກໍບໍ່ດົນດອກ ເມືອກໍແປັບດຽວເຂົາກໍມາແລ້ວເນາະ. ເມືອວິດສົງການນີ້ເບິ່ງເຂົາຫຼັ່ງມາເນາະ ຊ່ວງສົງການນີ້ກໍຫຼັ່ງເມືອ ຊ່ວງຫຼັງສົງການກໍຫຼັ່ງມາເນາະ ປະມານນີ້ແຫຼະຄົນລາວເຮົາເນາະ. ໂອເຄເນາະພີ່ນ້ອງ ຄລິບນີ້ກໍຈະຈົບປະມານນີ້ເນາະພີ່ນ້ອງເນາະ ບໍ່ມີຫຍັງຫຼາຍມາເວົ້າມາຈົ່ມໃຫ້ຟັງເນາະ ກໍຄືກ່ຽວກັບຄົນລາວທີ່ຢາກຈະເດີນທາງກັບປະເທດລາວໃນຊ່ວງປີໃໝ່ລາວ ຫຼືວ່າເທດສະການສົງການຢູ່ປະເທດໄທນັ້ນເອງເນາະພີ່ນ້ອງເນາະ. ຄົນລາວກໍຕັ້ງຕາລໍ ບາງຄົນກໍຢາກກັບ ບາງຄົນກໍບໍ່ໄດ້ກັບເນາະ ກໍມີຫຼາຍຄືກັນເນາະ. ບາງຄົນກໍຢາກກັບ ບາງຄົນກໍບໍ່ຢາກກັບເນາະ ປະມານນີ້. ບາງຄົນກໍຫຼິ້ນຢູ່ໄທກໍໄດ້ເນາະພີ່ນ້ອງເນາະ ຄືຂ້ອຍນີ້ເນາະ ອາດຈະບໍ່ຮູ້ ຍັງບໍ່ຮູ້ວ່າຊິໄປຫຼິ້ນທາງໃດ ແຕ່ວ່າໜ້າຈະຢູ່ປະເທດໄທປີນີ້ເນາະ ບໍ່ໄດ້ໄປໃສ. ໂອເຄເນາະພີ່ນ້ອງ ຄລິບນີ້ກໍຈະຈົບປະມານນີ້ເນາະພີ່ນ້ອງເນາະ. ຄລິບໜ້າຈັ່ງຊິມາພໍ້ກັນໃໝ່ເນາະພີ່ນ້ອງເນາະ. ໂອເຄບໍ່ພີ່ນ້ອງ? ກາບຂອບຄຸນ ແລະ ຂອບໃຈທຸກໆຄົນເນາະ ຖ້າເບິ່ງຈົນຈົບກໍຂອບໃຈ ແລ້ວກໍຢ່າລືມກົດໄລກົດຕິດຕາມໃຫ້ຂ້ອຍແດ່ພີ່ນ້ອງ ເພື່ອເປັນກຳລັງໃຈເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງ ຄລິບນີ້ສະຫວັດດີ ສະບາຍດີພີ່ນ້ອງ.